ສະບາຍດີ ມາພົບກັບອາຈານອີກເທື່ອໜຶ່ງເນາະ. ມື້ນີ້ເຮົາມາເບິ່ງວ່າ ນີ້ແມ່ນວິຊາຄະນິດສາດ ບົດທີ 1 ເວົ້າເລື່ອງການແຍກກຸ່ມ. ການແຍກກຸ່ມນີ້ ເຮົາຈະມາເລືອກເບິ່ງວ່າມີແມວທັງໝົດຈັກໂຕ ແລະ ມັນຈະມີແມວສີດຳເນາະ ສີດຳແບບນີ້ ຫຼືວ່າສີເທົາເນາະ ແລະ ແມວສີຂາວ ທີ່ວ່າຫູເປັນສີບົວນີ້ ມີທັງໝົດຈັກໂຕ ແລະ ແຕ່ລະໂຕທີ່ວ່າເປັນສີດຳ ແລະ ສີຂາວຫັ້ນ ເຮົາຈະແບ່ງກຸ່ມອອກແນວໃດເນາະ. ລອງຍົກຕົວຢ່າງ ບາດນີ້ເຮົາຈະມານັບເລີຍເນາະ. ບາດນີ້ອັນທີໜຶ່ງແມ່ນ ເຮົາຈະມານັບສີຂາວນີ້ກ່ອນເນາະ. ບັນດາສີຂາວ ແມວສີຂາວນີ້ທັງໝົດ ໜຶ່ງ ເຫັນບໍ່ ສອງ ສາມ ສີ່ ຫ້າ ຫົກ ເຈັດ. ແລະ ວິທີການຂອງມັນກໍຄື ເຮົາຈະເອົາສີເນາະ ແດງນີ້ມາທາຈັ່ງຊີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ແຕ່ຖ້າວ່າຢູ່ໂຮງຮຽນ ພວກເຮົາຈະເອົາຝາຕຸກເນາະ ຝາຕຸກນ້ຳດື່ມ ທີ່ວ່າເປັນສີແດງກໍໄດ້ ສີຟ້າກໍໄດ້ ສີອື່ນກໍໄດ້ ເພື່ອມາໝາຍຍອງກັນ ແລ້ວເຮົາກໍຈະມາຈັບປຸ່ມເປັນສີແບບນີ້. ບາດນີ້ເຮົາມາເບິ່ງສີທີສອງ ກໍຄືແມວສີເທົາເນາະ. ໃນແມວສີເທົານີ້ ເຮົາຈະມາໝາຍໃຫ້ຄ້າຍລັກສະນະຄືກັນ ແມ່ນໜຶ່ງ ນີ້ ສອງ ສາມ ສີ່ ຫ້າ ເຫັນບໍ່? ມີຫ້າໂຕ. ບາດນີ້ເຮົາກໍຈະເອົາໝາຍຈັ່ງຊີ້ ໜຶ່ງ ສອງ ສາມ ສີ່ ຫ້າ. ຖ້າຢູ່ໂຮງຮຽນເຮົາກໍຊິເອົາຝາຕຸກນ້ຳຫັ້ນມາຢາຍໃສ່ນີ້ ເປັນຄ້າຍໆຄື ໜຶ່ງ ສອງ ສາມ ສີ່ ຫ້າ ນີ້. ບາດນີ້ເວລາເຮົາແບ່ງກຸ່ມ ເຮົາກໍຈະແຍກອອກເນາະ ເຮົາກໍຊິເອົາຝາຕຸກນ້ຳຫັ້ນມາແຍກອອກເປັນເທົ່າໃດ? ເປັນກຸ່ມມັນຕ່າງຫາກ. ຍົກຕົວຢ່າງ ເຮົາຊິເອົາແຍກເປັນກຸ່ມມັນຕ່າງຫາກ. ບາດນີ້ເຮົາກໍຊິເອົາ ມີເທົ່າໃດເນາະ? ສີແດງນີ້ ເຮົາກໍຈະມີເຈັດເນາະ ເຮົາກໍຈະເຮັດເປັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເນາະ. ແລະ ສີຟ້າເດ້ ບາດນີ້ເນາະ ບັນດາແມວສີຟ້ານີ້ ເຮົາກໍຈະເອົາຝາຕຸກນ້ຳເນາະ ເຮົາມາແຍກອອກມາເປັນ ໜຶ່ງ ສອງ ສາມ ສີ່ ຫ້າ ເຫັນບໍ່? ແລ້ວບາດນີ້ເຮົາແຍກອອກເນາະ ເຮົາແຍກອອກວ່າແມວສີຂາວນີ້ມີຈັກໂຕ? ກໍຄືມີທັງໝົດເຈັດໂຕ. ແລ້ວແມວສີດຳນີ້ ຫຼືວ່າສີເທົານີ້ ເຮົາອອກມີທັງໝົດຈັກໂຕ? ມີຫ້າໂຕ. ແລ້ວການແຍກກຸ່ມກໍຄືເຮົາຈະເອົາຝາຕຸກນ້ຳມາຢອງໆໃສ່ ແລ້ວເຮົາກໍຈະມາແຍກອອກໃນລັກສະນະແບບນີ້ ເຫັນບໍ່? ນັ້ນຄືວິທີການແຍກເນາະ ທີ່ວ່າເຫັນມີແມວປົນກັນຫຼາຍໂຕ ແລ້ວເຮົາກໍຈະແຍກອອກເປັນແນວນີ້ ເພື່ອໃຫ້ມັນໄດ້ເຫັນໄດ້ງ່າຍ ໃຫ້ມັນໄດ້ເຫັນໄດ້ຊັດເຈນຫຼາຍຂຶ້ນ.